ເລກຕໍ່ຂໍ້ທີ 32 ເນາະ. ເຮົາຈະມີຖານອັນໜຶ່ງເນາະ ທີ່ມີລວນສູງ 2 ແມັດ ແລະ ມີເສັ້ນຜ່າໃຈກາງ 2 ແມັດ ແລ້ວເຮົາຈະເບິ່ງຢູ່ຈຸດກາງຂອງພື້ນຖານດ້ວຍມຸມ 60 ອົງສາ ໂດຍທຽບໃສ່ເສັ້ນສາກຂອງໜ້າຖານເນາະ ແລ້ວເຮົາຈະສັງເກດ ຊຶ່ງເຮົາເບິ່ງພື້ນຖານແລ້ວ ເຮົາຈະໝາຍຢູ່ໃນຖານນີ້ ເປັນ M1 ເນາະ ແລະ M2 ຢູ່ໃນອາກາດເນາະ. ເຮົາຈະຢູ່ໃນຖານນີ້ ມັນຈະມີນ້ຳມັນເປັນເນາະ ສາຍເສັ້ນແກ່ນຍາວຂອງເສັ້ນສື່ທີ່ເຮົາແນມຈາກຖານມາຖານເນາະ ເປັນລັດສະໝີແສງທາງເນາະ ແລ້ວມາຕັດຢູ່ຈຸດນີ້ ແລ້ວເຂົາຖາມວ່າໄລຍະແຕ່ປາຍຖານຫາຕົວນີ້ເປັນເທົ່າໃດເນາະ ເຮົາຈະໝາຍດ້ວຍ S ທີ່ຄວາມເລິກ ຫຼືວ່າ AB ເນາະ ແມ່ນໄລຍະ S ເນາະ. ແລ້ວເຮົາຈະມາແກ້ ຊອກຫາ S ຂີດ ຈາກ S ຂີດຄູນໃຫ້ cos I ສ່ວນໃຫ້ S ຄູນໃຫ້ cos ຂອງ R ເທົ່າກັບ M2 ສ່ວນ M1 ແລ້ວເຮົາຈະຖອນ S ຂີດເທົ່າກັບ M2 ຄູນໃຫ້ S ຄູນໃຫ້ cos R ສ່ວນໃຫ້ M1 ຄູນໃຫ້ cos I ເປັນສົມຜົນໜຶ່ງເນາະ ແລ້ວເຮົາຊອກຫາ M1 ຈາກສົມຜົນເນາະ sin I ສ່ວນໃຫ້ sin R ເທົ່າກັບ M2 ສ່ວນ M1 ເຮົາຈະຖອນ M1 ແລ້ວຈະເທົ່າກັບ sin ໝູນ R ຄູນໃຫ້ M2 ສ່ວນໃຫ້ sin I ເປັນສົມຜົນສອງເນາະ ແລ້ວເຮົາຈະໄປຊອກມຸມ I ຊອກຫາມຸມ I ເນາະ ຈາກຮູບສັນເຈ ABO ເຮົາຈະມີ ABO ແລ້ວຈະໄດ້ຕານຂອງ I ຕານເນາະ ຕານຂອງ I ຈະເທົ່າກັບ BO ສ່ວນໃຫ້ AB ແລ້ວເຮົາຈະໄດ້ 1 ສ່ວນ 2 ເທົ່າກັບ 0.5 ເນາະ. ແລ້ວຕານຂອງມຸມ I ເທົ່າ 0.5 ແລ້ວເຮົາຈະໄລ່ການຄິດໄລ່ເນາະ ແລ້ວມຸມ I ເທົ່າກັບ 26.56 ອົງສາ ຫຼືວ່າທຽບເທົ່າເນາະ ທຽບເທົ່າ 27 ອົງສາ ແລ້ວເຮົາຈະໄດ້ I ເທົ່າ 27 ອົງສາ ແທນໃສ່ສົມຜົນສອງ ແລ້ວເຮົາຈະໄດ້ M1 ເທົ່າກັບ sin ໝູນ 60 ເທົ່າ 1 ເພາະວ່າ M ຢູ່ໃນອາກາດ ຫຼືວ່າ M2 ນີ້ເທົ່າ 1 ແລ້ວສ່ວນໃຫ້ sin ຂອງ 27 ອົງສາ ກໍຈະເທົ່າກັບ sin 60 ເທົ່າກັບ ຮາກ 2 ຂອງ 3 ສ່ວນ 2 ແລ້ວສ່ວນໃຫ້ sin ຂອງໝູນ 27 ອົງສານີ້ ເຮົາຍັງບີບຈາກຄິດໄລ່ເນາະ ແລ້ວມັນຈະໄດ້ 0.45 ແລ້ວຫານອອກມາ ມັນຈະໄດ້ 1.9 ດັ່ງນັ້ນ M1 ເທົ່າກັບ 1.9 ແລ້ວເຮົາຈະເອົາ M1 ນີ້ແທນໃສ່ສົມຜົນທີໜຶ່ງ ສົມຜົນທີໜຶ່ງເນາະ ແລ້ວເຮົາຈະໄດ້ S ຂີດເທົ່າກັບ 1 ຄູນ 2 ແລ້ວຄູນໃຫ້ cos ຂອງມຸມ 60 ສ່ວນໃຫ້ 1.9 ຄູນໃຫ້ cos ຂອງມຸມ 27 ອົງສາ ຊຶ່ງມຸມ 27 ອົງສາຂອງ cos ນີ້ ເຮົາຈະບີບຈັບອອກ 0.89 ແລ້ວເຮົາຈະຫານອອກມາ 0.59 ແມັດເນາະ. ດັ່ງນັ້ນ S ຂີດນີ້ເທົ່າກັບ 0.59 ແມັດ ແລະ M1 ນີ້ເທົ່າກັບ 1.9. ສຳລັບຂໍ້ທີ 32 ນີ້ເນາະ ກໍໄດ້ສິ້ນສຸດພຽງເທົ່ານີ້ເນາະ. ຂອບໃຈ.